ບ່າວບຸນນຳສ້າງຄວາມດີກັບຄົນບໍ່ຂຶ້ນ. ດຽວນີ້ຄົນສຸດທ້າຍຄືບ່າວເຟືອງ. ບ່າວເຟືອງກໍອັນຕະລາຍທີ່ສຸດເນາະ. ກ່ອນທີ່ຈະໄປເບິ່ງຄລິບທີ່ວ່າໄປສົນທະນາກັນ ຖ້າເບິ່ງພີ່ນ້ອງ. ບ່າວເຟືອງຈະເປັນຄົນທີ່ບໍ່ຍອມຮັບທຸກຢ່າງ ຈົນບ່າວບຸນນຳກ້າບອກເລີຍໄດ້ວ່າ ເຈົ້າສາບານກິນເລືອດໄດ້ບໍ່? ທຳອິດກໍວ່າກ້າອີ່ຫຍັງ ຕ່າງເຂົາວ່າຄຶດດີໆໄດ໋. ຄັນເຈົ້າເວົ້າບໍ່ແມ່ນເຂົ້າຂ້າງອັນສອງພໍ່ລູກເນາະ ເຈົ້າຄຶດດີໆ. ການສາບານ ທຳອິດສາບານຊິກິນນ້ຳ ບ່າວບຸນນຳວ່າ ບໍ່ໃຫ້ກິນ ກິນນ້ຳຫຼາຍໆບໍ່ໃຫ້ກິນ ຕ້ອງເອົາຢົດເລືອດຢອດໃສ່. ດຽວໄດ້ເບິ່ງທາງຊ່ອງໃຫຍ່ເນາະ ບ່າວບຸນນຳກໍ ຈົນສະນັ້ນ ບາດສຸດທ້າຍມາຈຶ່ງຍອມ ຍອມແບບຖ້າເບິ່ງພີ່ນ້ອງເອີຍ ແມ່ນໃຜຈະເປັນຕາເອົາແບບນັ້ນ? ເຮົາວ່າຈະສ້າງເປັນຫົວໜ້າເຜົ່ານັ້ນ ເປັນໄປໄດ້ແບບນັ້ນ? ບໍ່ໄດ້ພີ່ນ້ອງເອີຍ ເປັນໄປບໍ່ໄດ້ ຍອມເລີຍ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ຖືວ່າຄລິບນີ້ກໍເປັນຄລິບທີ່ບ່າວບຸນນຳຈະໄດ້ມາຕອບຄອມເມັນອີກຄັ້ງແລ້ວພີ່ນ້ອງເນາະ ເຊິ່ງວ່າຈະເອົາລົງທັງຊ່ອງສຳຮອງເນາະ. ປາດໂທ້ພີ່ນ້ອງເອີຍ ດຣາມາໜັກຂະໜາດເລີຍພີ່ນ້ອງ ບໍ່ວ່າຜູ້ອັບປີ້ຜູ້ເກົ່າຫັ້ນນະພີ່ນ້ອງ ຂຶ້ນມາກໍຕາຢາກຫົວເນາະ ວ່າມາແລ້ວກໍຢາກຫົວອີ່ຫຼີ. ແນວນີ້ພີ່ນ້ອງເອີຍ ຫຼາຍຄອມເມັນ ຫຼາຍທ່ານເພິ່ນເປັນຫ່ວງ ຢາກໃຫ້ບ່າວບຸນນຳໜັກແໜ້ນໃນການທີ່ວ່າເປັນຜູ້ນຳພາຫັ້ນນະ. ມື້ນີ້ບ່າວບຸນນຳກໍຈະມາອະທິບາຍໃຫ້ທຸກຄົນໄດ້ຟັງວ່າ ການໜັກແໜ້ນຫັ້ນຂອງບ່າວບຸນນຳກໍຖືວ່າສຸດທີ່ລະພີ່ນ້ອງເອີຍເນາະ. ບ່າວບຸນນຳຈະບໍ່ຟັງໜ້າບໍ່ຟັງຫຼັງ ຈະບໍ່ຟັງຊ້າຍຟັງຂວາ. ບ່າວບຸນນຳຈະເປັນຄົນຕົງເນາະ. ໃນການທີ່ວ່າເຮົາໄດ້ເບິ່ງຄລິບວິດີໂອທີ່ລົງໄປນັ້ນ ບ່າວບຸນນຳກໍໄດ້ຖ່າຍຕາມການເວລາ ຕາມເຫດການຂອງມັນແມ່ນບໍ່? ບາງຄົນຍັງວ່າ ຫຼັກໆແລ້ວຈະແມ່ນແນວນີ້ພີ່ນ້ອງ ໜຶ່ງ ຜູ້ໃດມາຢູ່ນຳບ່າວບຸນນຳຫັ້ນນະ ທຳອິດກໍວ່າດີໝົດ ແລະ ບາດສຸດທ້າຍກໍບໍ່ດີ ວ່າທຳອິດວ່າຍ້ອງໜັກຍ້ອງໜາວ່າດີ ແລະ ບາດສຸດທ້າຍມາຮອດວ່າໄດ້ຜົນປະໂຫຍດອີ່ຫຍັງຕ່າງແລ້ວໄລ່ຫົວໜີ. ອັນນີ້ບ່າວບຸນນຳກໍ ປາດໂທ້ ກໍຢາກວ່າຍອມນຳແຫຼະເນາະ. ຄືໝໍເຟືອງນີ້ ມີຄອມເມັນໜຶ່ງວ່າ ນັບແຕ່ລຸງແຊມ ແມ່ນບໍ່? ຊິເວົ້າໃຫ້ຟັງລຸງແຊມເດີ ບໍ່ມີທີ່ຢູ່ທີ່ໄປແບບນີ້ນີ້ແຫຼະພີ່ນ້ອງ ແຕ່ລະຄົນບໍ່ມີທີ່ຢູ່ທີ່ໄປຈັກຄົນ ມາຂໍອາໄສ. ບາດສຸດທ້າຍມາສ້າງເຕີບໂຕຂຶ້ນມາ ກະຈາກທີ່ວ່າຕົວເອງເປັນຜູ້ທຳມະດາ ກະຢາກໄດ້ເປັນຜູ້ດູແລອີ່ຫຍັງຕ່າງ ໂດຍທີ່ບໍ່ຄຳນຶງວ່າ ກວ່າເຂົາຊິດຶງອອກມາໄດ້ຈຸດນີ້ຫັ້ນນະ ເຜົ່າທອງເຫຼືອງ ກວ່າເຂົາຈະເຊື່ອໝັ້ນ ກວ່າທີ່ຈະແລ່ນບັດໃບເອກະສານທຸກຢ່າງໄດ້ເປັນບ້ານເປັນເຮືອນງ່າຍໆປານນີ້ນະ ເຂົາເຈົ້າຍັງບໍ່ມີຫົວຄິດ. ພາກສ່ວນມາຢູ່ນຳບ່າວບຸນນຳແລ້ວບໍ່ມີຫົວຄິດແບບນີ້ຈັກຄົນເລີຍ ຄືແຕ່ຢູ່ສະບາຍແລ້ວຢາກ ລຸງແຊມແລ້ວແຕ່ກີ້ເນາະ ກະມາໃນນາມ FC ຂໍຍ້ອນຄືນຊະ ເພາະວ່າບ່າວບຸນນຳໄດ້ເຫັນອັນຄອມເມັນ ຫຼາຍຄອມເມັນເພິ່ນວ່ານັບແຕ່ລຸງແຊມເນາະ. ແລ້ວບັດນີ້ເອົາ ເຕີບໂຕຂຶ້ນມາໄດ້ແລ້ວ ຮູ້ຈັກວ່າການຫາເງິນຈາກຢູທູບໄດ້ແບບໃດ ຢາກຄຸມ ຢາກດູແລອີ່ຫຍັງຕ່າງ ຈາກທີ່ວ່າໃຫ້ລົງຄລິບອີ່ຫຍັງຕ່າງ ເປັນອີ່ຫຍັງຕ່າງ. ມີຄຳໜຶ່ງພີ່ນ້ອງຈະເວົ້າໃຫ້ຟັງ ໂທ ບໍ່ຮູ້ວ່າລາວຫູໜວກຫຼືຫຍັງຕ່າງບໍ່ຮູ້ ຕອນຢູ່ນຳກັນລົມໂທລະສັບປັງດັງ ເປີດລຳໂພງອີກ ມັນຊິເກັ່ງສ່ຳໃດ? ເບິ່ງ ຊິແລ່ນບັດແລ່ນໃບມາເຕະມັນອອກນີ້ ແມ່ນໃຜຊິບໍ່ມຶນຄຳນີ້ນະ? ໝາຕິຊິບໍ່ມຶນ. ເຮົານະມາສ້າງເຂົານະ ມາຢູ່ມາກິນອີ່ຫຍັງຕ່າງຫັ້ນນະ ກໍຈົນເຕີບໂຕໄດ້ເປັນຢູທູບ ໃນທີ່ສຸດຂຶ້ນມາແບບນີ້ເນາະ ທຸກຢ່າງມັນແບບນີ້ ໃຜຊິບໍ່ຄຽດພີ່ນ້ອງ? ບ່າວບຸນນຳສ້າງຄວາມດີກັບຄົນບໍ່ຂຶ້ນ. ດຽວນີ້ຄົນສຸດທ້າຍຄືບ່າວເຟືອງ. ບ່າວເຟືອງກໍອັນຕະລາຍທີ່ສຸດ ເນາະ. ກ່ອນທີ່ຈະໄປເບິ່ງຄລິບທີ່ວ່າໄປສົນທະນາກັນ ຖ້າເບິ່ງພີ່ນ້ອງ ບ່າວເຟືອງຈະເປັນຄົນທີ່ບໍ່ຍອມຮັບທຸກຢ່າງ ຈົນບ່າວບຸນນຳກ້າບອກເລີຍໄດ້ວ່າ ເຈົ້າສາບານກິນເລືອດໄດ້ບໍ່? ທຳອິດກໍວ່າກ້າອີ່ຫຍັງ ຕ່າງເຂົາວ່າຄຶດດີໆໄດ໋ ຄັນເຈົ້າເວົ້າບໍ່ແມ່ນເຂົ້າຂ້າງອັນສອງພໍ່ລູກເນາະ ເຈົ້າຄຶດດີໆ ການສາບານ ທຳອິດສາບານຊິກິນນ້ຳ ບ່າວບຸນນຳວ່າ ບໍ່ໃຫ້ກິນ ກິນນ້ຳຫຼາຍໆບໍ່ໃຫ້ກິນ ຕ້ອງເອົາຢົດເລືອດຢອດໃສ່ ດຽວໄດ້ເບິ່ງທາງຊ່ອງໃຫຍ່ເນາະ ບ່າວບຸນນຳກໍ ຈົນສະນັ້ນໃນບັດສຸດທ້າຍມາ ຈຶ່ງຍອມ ຍອມແບບ ຍອມແບບຖ້າເບິ່ງພີ່ນ້ອງເອີຍ ແມ່ນໃຜຈະເປັນຕາເອົາແບບນັ້ນ? ເຮົາວ່າຈະສ້າງເປັນຫົວໜ້າເຜົ່ານີ້ ເປັນໄປໄດ້ແບບນັ້ນ ບໍ່ໄດ້ພີ່ນ້ອງເອີຍ ເປັນໄປບໍ່ໄດ້ ຍອມເລີຍ. ຖືວ່າບ່າວເຟືອງນີ້ເປັນຫົວໜ້າເຜົ່າຜູ້ຕໍ່ໄປບໍ່ໄດ້ ບອກເດັດຂາດເລີຍ. ບ່າວບຸນນຳຍັງບອກຢູ່ໃນຄລິບທີ່ວ່າໂອ້ລົມເອົາສອງຄົນມາສົມທົບກັນຫັ້ນນະ ບ່າວບຸນນຳເວົ້າຄວາມຈິງ ບອກໃຫ້ທຸກຄົນສອງຄົນນີ້ ຢ່າສູ່ເອົາຄວາມທີ່ບໍ່ຈິງມາເວົ້າ. ບ່າວບຸນນຳຢາກໃຫ້ໂອກາດບ່າວເຟືອງຄັ້ງສຸດທ້າຍ ແລ້ວກໍຕໍ່ໄປຈະບໍ່ໄດ້ເວົ້າຫຍັງແລ້ວເດ້. ແລ້ວກໍຊິ ຄຳວ່າຍົກໃຫ້ເປັນຜູ້ນຳພາ ຜູ້ພັດທະນາຕໍ່ໄປນີ້ ຈະຍາກ ເປັນໄປບໍ່ໄດ້ເນາະ ເປັນໄປບໍ່ໄດ້ອີ່ຫຼີ. ຫຼາຍຢ່າງພີ່ນ້ອງທີ່ຕ້ອງ ແລ້ວກະບ່າວບຸນນຳກະຢາກໃຫ້ FC ໜັກແໜ້ນເນາະ ໃຫ້ເຊື່ອໝັ້ນບ່າວບຸນນຳ. ການຖ່າຍທຳມັນຕ້ອງເປັນຂັ້ນຕອນ. ອັນນີ້ກໍຄືການຖ່າຍທຳ ກໍຄືໄດ້ບົດຮຽນຈາກອ້າຍໃຫຍ່ເຮົາ ກໍຄືອ້າຍຕຽງຄຳ ລາວສອນ ລາວບອກວ່າ ກໍຄືຄວາມຈິງຫັ້ນນະພີ່ນ້ອງ. ໃນໜ້າທີ່ວຽກເຮົາ ໜ້າທີ່ຖ່າຍທຳ ກ່ອນວ່າເລື່ອງໜຶ່ງມັນຈະຈົບ ເຮົາຕ້ອງໃຫ້ມັນເດີນ ເລີ່ມເນາະ ກໍຕ້ອງເປີດຫົວເລື່ອງ ເປີດຫົວເລື່ອງແລ້ວ ແລ້ວກໍເດີນເລື່ອງ ເດີນເລື່ອງແລ້ວກໍຕ້ອງສະຫຼຸບເລື່ອງ. ບໍ່ວ່າຈະເປັນບົດກອນ ບົດກະວີ ບົດເພງອີ່ຫຍັງຕ່າງ ບົດປະພັນຫຍັງຕ່າງ ເລື່ອງລາວຫຍັງຕ່າງ ກໍຕ້ອງເປັນແບບດຽວ. ເປີດຫົວເລື່ອງ ເດີນເລື່ອງ ສະຫຼຸບເລື່ອງ. ອັນນັ້ນແຫຼະ ດຽວນີ້ນະ FC ນະ ດຽວນີ້ທີ່ວ່າຕິດຕາມຊ່ອງໃຫຍ່ ຫຼຸດໄປແລ້ວປະມານເກືອບຮອດ 10 ຄົນລະ ບ່າວນຳນັບປະມານແປດຄົນ. ສະແດງວ່າ FC ບໍ່ທຸ່ນທ່ຽງ ຕັດສິນທຸກຢ່າງທີ່ວ່າບັນຫາທີ່ມັນບໍ່ທັນສຳເລັດຫັ້ນນະ ໄປຕັດສິນແລ້ວວ່າບ່າວບຸນນຳເປັນຄົນອັນນັ້ນອັນນີ້ ບໍ່ສົມຄວນເປັນຫົວໜ້າເຜົ່າລະ ບໍ່ສົມຄວນເປັນຜູ້ນຳ. ຄັນຊິເວົ້າແນວໃດກໍວ່າ ໃຫ້ຄິດວ່າ 3 ປີທີ່ຜ່ານມາ 4 ປີທີ່ຜ່ານມາ ບ່າວບຸນນຳບໍ່ໄດ້ໄປຂໍເຂົ້ານຳກັນເທິງຢູ່ທາງຂັ້ນເມືອງວ່າ ເອີ ເດືອນນີ້ພວກເຈົ້າມາຊ່ວຍຂ້ອຍອີ່ຫຍັງຕ່າງ ຂ້ອຍບໍ່ເຄີຍເວົ້າ. ຂ້ອຍມີແຕ່ໃຊ້ສະຕິປັນຍາ ໃຊ້ຄວາມເມດຕາ ຂໍນຳຜູ້ໃຈບຸນ ແລ້ວກໍເອົາເງິນຈາກຢູທູບມາຊື້ຂອງຢູ່ຂອງກິນ ລ້ຽງເຂົາເຈົ້າ ສົມທົບກັບຜູ້ທີ່ເພິ່ນໃຈບຸນຊ່ວຍກັນໄປ. ບ່າວບຸນນຳວ່າ ໃຜຊິຕັດສິນແນວໃດກໍຢ່າ ວ່າບ່າວບຸນນຳນີ້ຟັງແຕ່ທາງຜູ້ມາໃໝ່ ອັນໃດກໍດີ ອີ່ຫຍັງຕ່າງໆ ກໍບອກ ບ່າວບຸນນຳບອກແລ້ວເດ້ວ່າ ມາໃໝ່ທຸກຄົນດີໝົດ. ແຕ່ວ່າສຸດທ້າຍແລ້ວ ຄັນມັນຈັກເປັນຈັ່ງໃດພີ່ນ້ອງເອີຍ ບ່າວບຸນນຳເປັນຄົນເກີດວັນພຸດເດີ. ວັນພຸດນີ້ສ້າງບຸນກັບຄົນມັນຂຶ້ນບໍ່ ຫຼືວ່າບໍ່ຂຶ້ນພີ່ນ້ອງ ຫຼືວ່າໄປຈັ່ງໃດວະ ຫຼືວ່າສ້າງພື້ນທີ່ນີ້ບໍ່ຂຶ້ນບໍ່ ຫຼືສ້າງບ່ອນນັ້ນບ່ອນນີ້ບ່ອນນີ້ໄປເລື້ອຍໆບໍ່ ຫຼືວ່າຈັ່ງໃດ ບ່າວບຸນນຳກໍບໍ່ເຂົ້າໃຈເນາະ. ແລ້ວກໍມີອັນ ອະນຸຍາດເນາະ ບັກອັບປີ ຫຼື ອີອັບປີ ບໍ່ຮູ້ແຫຼະ ທີ່ວ່າບ່າວບຸນນຳມັກປັກຄອມເມັນຫັ້ນນະ ຊື່ປີຫັ້ນນະ ມັນວ່າບ່າວບຸນນຳເປີດຫຍັງເກາະ ຄລິບບໍລິຈາກອີ່ຫຍັງຕ່າງ ເພິ່ນເຫັນອັນຄລິບທີ່ພໍ່ນາຍອິນທະວົງເນາະ ເອົາເງິນໃຫ້ສອງພໍ່ລູກຫັ້ນນະ ກໍວ່າເພິ່ນໄດ້ເງິນບໍລິຈາກແລ້ວສະໃຈ. ອັນນີ້ມັນເປັນຈັ່ງໃດ ບໍ່ມີປັນຍາອີ່ຫຼີພີ່ນ້ອງເອີຍເນາະ ຄວາມຄິດນະ. ບ່າວບຸນນຳບໍ່ເຄີຍບອກວ່າຂໍໄດ້ເດີເງິນອີ່ຫຍັງຕ່າງ ຜູ້ທີ່ເຂົາຊ່ວຍເພິ່ນກໍຕັ້ງໃຈຊ່ວຍ ເພິ່ນຊ່ວຍມາແລ້ວ ບ່າວບຸນນຳຈະປະຕິເສດວ່າບໍ່ເອົານີ້ ມັນກໍເປັນໄປບໍ່ໄດ້ ເພາະວ່າເຜົ່າຕົງເຫຼືອງເຂົາກໍຍັງກິນເດ້. ສະເພາະບ່າວບຸນນຳນະ ເອົາຕົວລອດແລ້ວ ບ່າວບຸນນຳບໍ່ຄິດຊິເອົາແບບນີ້ດອກ ບໍ່ຄິດຊິເອົາເງິນບໍລິຈາກຂອງ FC ມາກິນດອກ. ຖ້າເພິ່ນໃຫ້ ບ່າວບຸນນຳບໍ່ປະຕິເສດ ອັນນີ້ເປັນເງິນນ້ຳຈິດນ້ຳໃຈ. ລະດັບ CEO ຢາພື້ນເມືອງລະ ລະດັບຕົ້ນໆຂອງປະເທດລະ ຂອງບໍລິສັດຢາພື້ນເມືອງລະ ຟັງແຕ່ CEO ຫັ້ນແຫຼະ ຈະເຮັດແນວໃດອີກ? ເງິນທີ່ວ່າເພິ່ນມາທຳບຸນນະ ຈະເອົາມາກິນເຮັດຫຍັງ? ເອົາເງິນໄປໃຫ້ນະ ເພິ່ນເອົາເງິນມາໃຫ້ເປັນສະພານບຸນໃຫ້ເພິ່ນ. ບ່າວບຸນນຳຖ່າຍຄລິບກໍໄດ້ກິນເງິນຈາກຄລິບຢູ່ແລ້ວ. ປັນຍາຄິດບໍ່ໄດ້ ຄົນໂງ່. ຄືບອກຕົງໆເລີຍເດ້ ບ່າວບຸນນຳບໍ່ໄດ້ເຄີຍເປີດຄລິບຂໍ. ອັນເຂົາເວົ້າອັນໃດກະເປີດຂໍບໍລິຈາກ ຮອດວ່າ FC ຢ່າຊ່ວຍມັນເດີ ມັນເປີດບໍລິຈາກອີ່ຫຍັງຕ່າງ ຄຳໜຶ່ງເຮົາບໍ່ໄດ້ເວົ້າ. ມັນໂງ່ແທ້ໆນີ້ ຄົນຄົນນີ້ນີ້ ສັດເດຍລະສານແບບຄືວ່າຫັ້ນແຫຼະ. ພາກສ່ວນສຳພະເວສີມາເກີດ ມັນຫາກິນໂດຍຕົນເອງບໍ່ເປັນເນາະ ມັນຂີ້ອິດສາ ຂີ້ອິດສາ ສະວ່າມາເບິ່ງໃຫ້ເຂົາໄດ້ເງິນຈາກຕົວເອງ. ອັນນີ້ຄົນໂງ່ ເຈັບບໍ່ມີສຽງ ອັນນີ້ເຂົາເອີ້ນວ່າເຈັບໄມ່ມີສຽງ. ບໍ່ຮູ້ຊະວ່າຕົວເອງເບິ່ງເຂົາ ເຂົາໄດ້ເງິນຈາກຕົວເອງ. ຄຳວ່າຢູທູບເບີກໍຕ້ອງຫາກິນຈາກຄລິບ ຕ້ອງການຖ່າຍທຳ. ກໍຄິດເບິ່ງດູ ຄົນຕິດຕາມເປັນຈະຮອດ 200,000 ແລ້ວ ແລ້ວຄິດສະເລ່ຍດູເດືອນໜຶ່ງ ເງິນຢູທູບໄດ້ເທົ່າໃດ? ມັນຄິດບໍ່ໄດ້ດອກ ມັນໂງ່. ຄົນປະຊວນນີ້ນະ ມັນໂງ່ ມັນຄິດບໍ່ໄດ້ດອກ. ຂະໜາດວ່າເງິນ FC ເຂົາມາສ້າງບຸນຊື່ໆ ມັນກໍຍັງຢ້ານລື່ນ. ຄັນຢ້ານລື່ນແລ້ວກໍມາເອົາ ຄັນຢາກໄດ້ແລ້ວກໍມາບອກ ກໍຊິຖ່າຍຄລິບມອບໃຫ້. ຄັນບໍ່ມີປັນຍາໄປຊອກໄປຫາ ຫຼາຍໆຢ່າງພີ່ນ້ອງເອີຍ. ແລ້ວກໍບ່າວບຸນນຳກໍຢາກຂໍນຳ FC ຫັ້ນລະ ພວກເຮົາໄດ້ຕິດຕາມກັນມາແລ້ວ ຕັ້ງແຕ່ຕົ້ນຈົນຮອດປັດຈຸບັນນີ້ນະ ຈົນເຖິງຂະນະນີ້ແຫຼະ. ບາງຄົນເພິ່ນກໍຈາກເຮົາໄປກໍມີແລ້ວເດ້ 3-4 ປີ. ບາງຄົນເພິ່ນກໍຍັງຢູ່ນຳ ບາງຄົນເພິ່ນກໍຍັງຊ່ວຍນຳ. ສະນັ້ນ ທຸກຢ່າງມັນບໍ່ມີຫຍັງທ່ຽງແທ້. ແລ້ວຮອດຕອນນີ້ນະ ຊິຄິດຫຍັງກໍຢ່າ ແຕ່ວ່າມັນກໍດີໃຈ ແລ້ວກໍຂອບອົກຂອບໃຈເນາະ ທຸກທ່ານທີ່ເຂົ້າໃຈ ແລ້ວກໍໄປຕາມແນວທາງ. ມີຫຍັງກໍຢ່າ ຂໍນຳຢ່າໄປຕັດສິນທຸກບັນຫາເລື່ອງລາວທີ່ບໍ່ທັນເກີດ ຄືຊຸດນີ້ນະ ເລື່ອງລາວສອງສາມມື້ຜ່ານມານີ້ ຄົນຫຼຸດ ເຂົາຍົກເລີກຕິດຕາມ ແປດຄົນນະ. ອັນນີ້ບ່າວບຸນນຳກໍບໍ່ໄດ້ຊີຣຽສຫຍັງດອກເນາະ. ໂລກໃບນີ້ມັນກໍຫຼາຍຄົນທີ່ວ່າບາງເທື່ອມາພົບເຮົາແລ້ວໝົດບຸນເນາະ ກະຈາກໄປກະແບບກະໝົດບຸນນຳກັນພີ່ນ້ອງເນາະ. ພົບກັນເພາະໂຊກຊະຕາ ຈາກກັນເພາະວາດສະໜາ ກັບມາຫາກັນຕື່ມເພາະພົມລິຂິດພີ່ນ້ອງ. ທຸກຢ່າງໂລກນີ້ມັນບໍ່ມີຫຍັງທີ່ວ່າຈະເປັນແບບບັງເອີນ. ສະນັ້ນເນາະ ຢາກໃຫ້ FC ທຸກຄົນໜັກແໜ້ນໃນການທີ່ວ່າພັດທະນາເອົາຕົວລອດຂອງເຜົ່າຕົງເຫຼືອງ. ຄືແຕ່ວ່າ 19 ຄົນນະ 19 ຄົນລະ ຕອນນີ້ 20 ກັບອ້າຍເຟືອງລະ 21 22 ກັບລູກກັບເມຍ. ຄິດວ່າບ່າວບຸນນຳກໍຍັງພາເຂົາເຈົ້າລອດມາໄດ້ ໂດຍທີ່ບໍ່ມີເງິນເດືອນຈາກການຊຸກຍູ້ເປັນເດືອນເປັນຕົນເປັນໂຕ ໄດ້ອາໄສຈາກການຖ່າຍທຳ. ການຖ່າຍທຳນັ້ນບາງເທື່ອກໍຖືກໂຈມຕີແບບນີ້ແຫຼະພີ່ນ້ອງ ວ່າບ່າວບຸນນຳບໍ່ໜັກແໜ້ນ ວ່າບ່າວບຸນນຳອີ່ຫຍັງຕ່າງ ແຕ່ບ່າວບຸນນຳກໍບໍ່ຍອມແພ້ ເພາະວ່າຄົນເຖົ້າກໍລໍຖ້າມື້ໝົດບຸນຢູ່ຫັ້ນແລ້ວ, ຄົນນ້ອຍກໍກຳລັງເຕີບໂຕ, ເຈັບໄຂ້ໄດ້ປ່ວຍ ບ່າວບຸນນຳກໍຕ້ອງໄດ້ເບິ່ງ. ເຂົ້າໂຮງໝໍ, ການເດີນທາງບາດກ້າວໜຶ່ງ ທຸກຢ່າງບ່າວບຸນນຳຕ້ອງໃຊ້ຈ່າຍ, ຢາເມັດໜຶ່ງຕ້ອງໄດ້ໃຊ້ຈ່າຍ, ຄ່າຢູ່ຄ່າກິນທຸກຢ່າງບ່າວບຸນນຳຕ້ອງໃຊ້ຈ່າຍ. ກໍເປັນບຸນແຕ່ຕອນນີ້ໄປທາງນະຄອນຫຼວງວຽງຈັນ ກໍມີທາງຍາແມ່ຈັນຕາລີ ເພິ່ນກໍຈ່າຍຄ່າຫ້ອງຊ່ວຍແດ່. ອັນນີ້ຜູ້ເພິ່ນເຮັດບຸນ ໂອ້ ພີ່ນ້ອງເອີຍເນາະ ແລ້ວກໍຢາກໃຫ້ເຊື່ອໝັ້ນຫັ້ນແຫຼະ ບໍ່ຢາກໃຫ້ຕັດສິນບ່າວບຸນນຳກ່ອນທີ່ວ່າທຸກຢ່າງມັນຈະເກີດຂຶ້ນ. ທຸກຢ່າງມັນຕ້ອງທີ່ມາທີ່ໄປພີ່ນ້ອງເອີຍ. ບ່າວບຸນນຳນະເປັນຄົນທີ່ບໍ່ຟັງຊ້າຍຟັງຂວາຄືວ່າແຫຼະ, ບໍ່ເຂົ້າຂ້າງຄົນບໍ່ດີເດັດຂາດ. ບ່າວບຸນນຳຈະເປັນກາງເທົ່ານັ້ນ. ຂໍໃຫ້ທຸກຄົນເຊື່ອໝັ້ນ. ບ່າວບຸນນຳໃຫ້ໂອກາດຄົນສະເໝີ. ແຕ່ຖ້າບ່າວບຸນນຳວ່າບໍ່ໄຫວແລ້ວ ກໍຄືຈຳເປັນ ບໍ່ໄຫວອີ່ຫຼີ. ຄືບ່າວໄລກໍຈຳເປັນ ສຸດແລ້ວເດ້. ຄືບ່າວເຟືອງນີ້ກໍຈຳເປັນ ເຄີຍໂອ້ລົມກັນແລ້ວ ຂໍອະໄພພີ່ນ້ອງ ວ່າເລື່ອງຈົກນະ ຫຼາຍຄົນກໍຈະເຫັນແລ້ວ ຍັງຄືເກົ່າ ອວດອົງທະນົງຕົວກໍຍັງຄືເກົ່າ. ມີບາງຄອມເມັນເພິ່ນບອກວ່າ ກັນໄນບອກວ່າລົດບ່າວເຟືອງ ເປັນຄົນ ຊື່ເປັນຂອງບ່າວເຟືອງກໍແມ່ນ ແລ້ວແຕ່ສິ່ງທີ່ບ່າວບຸນນຳຫ້າມກໍຄືວ່າຈັ່ງຊີ້ພີ່ນ້ອງ ບ່າວບຸນນຳປົກປ້ອງເດ້ພີ່ນ້ອງ. ປົກປ້ອງຫຍັງ? ຈາກບ່າວເຟືອງນັ້ນລາວບໍ່ເຄີຍມີຫັ້ນນະ ມັນດຽວນີ້ບາລະມີຂອງອ້າຍເຟືອງລະມາຄ້ຳເຜົ່າຕອງເຫຼືອງ ແລ້ວກໍຄ້ຳບ່າວບຸນນຳເທົ່ານັ້ນເດ້ພີ່ນ້ອງເອີຍ. ຄັນສົມມຸດບ່າວບຸນນຳບໍ່ຮັບປະກັນ ບໍ່ເອີ່ຍປາກຮັບປະກັນທຸກຢ່າງ ອ້າຍເຟືອງກໍຄືຈະບໍ່ຊ່າງຊິວ່າພີ່ນ້ອງເນາະ ເຫັນບໍ່? ມາຢູ່ດຽວນີ້ນະ ກໍຊິມາໄດ້ ຄັນບ່າວບຸນນຳບໍ່ຂໍຄຳຂໍຈາກເຜົ່າຕອງເຫຼືອງ ຈາກບ່າວບຸນນຳ ເພາະລາວຜິດໝົດທຸກຢ່າງນະ. ເອກະສານຫຍັງລາວໄປເຊັນໃຫ້ທາງເຈົ້າໜ້າທີ່ໝົດ ແລ້ວກໍດຽວນີ້ກໍເວົ້າກໍບໍ່ຟັງອີ່ຫຍັງຕ່າງ ແລ້ວບັດນີ້ລົດກໍ ຂີ່ລົດກໍບໍ່ລະມັດລະວັງ ດຽວນີ້ບ່າວບຸນນຳຄິດຢ້ານແຕ່ຊິໄປຊົນໄປຫຍັງ ໂອ້ ຫຼາຍຢ່າງພີ່ນ້ອງເອີຍ. ແລ້ວກໍໄປອວດອົງທະນົງຕົວ ຍ່າງກາງບ້ານນະພີ່ນ້ອງ ຢ້ານເຂົາບໍ່ຮູ້ວ່າຕົວເອງມີລົດນະ. ຂໍເກາະນະມີ ເປັນຫຍັງບໍ່ເກາະ? ບ່າວບຸນນຳເຄີຍສອນນະ ອ້າຍເຟືອງ ເຈົ້າມ້ຽນດີໆກະແຈນະ ເຮົາຈະເກາະຈັ່ງຊີ້ກໍໄດ້ນະ. ອັນນີ້ມາທາງໜ້າພີ່ນ້ອງ ຈະເວົ້າໃຫ້ຟັງເນາະ ອະນຸຍາດເນາະ. ອັນນີ້ສົ່ງເນາະ ແລ້ວມີສາຍມັດສົ່ງນີ້ນະ ເພິ່ນບໍ່ອັນນັ້ນນະ ຢ້ານເຂົາບໍ່ເຫັນນະ ເພຍ ເອົາເຊືອກອອກມາແລ້ວມາມັດກະແຈ ຢ່ອນລົງມາຟາດເຄິ່ງຂາ ເພຍ ຍ່າງກົງຍົງ ກົງຍົງ ກົງຍົງ. ບ່າວບຸນນຳກໍບໍ່ຈັກຄຳຊິວ່າ ຂີ້ໂຄ້ໂພດ. ດຽວນີ້ນະ ບ່າວບຸນນຳຕ້ອງປັບຕົວ ເພາະຫຍັງ? ໝໍເຟືອງນີ້ຈະເປັນໝໍທີ່ເປັນງົວລືມຕີນ ຈາກທີ່ຕົວເອງບໍ່ເຄີຍມີຫຍັງ ມັນມີມາແບບມີຄົນຊ່ວຍຈັ່ງຊີ້ແຫຼະ ຊ່ວຍຟື້ນຟູຕົວຂຶ້ນມາໄດ້. ບ່າວບຸນນຳເຄີຍໄດ້ຍິນວ່າ ເມຍລາວໝໍນີ້ເປັນຄົນບໍ່ດີເດີ ມັນມີຜີອີ່ຫຍັງຕ່າງ. ບ່າວບຸນນຳມາເຫັນຄລິບທີ່ລາວໂອ້ລົມ ກິນນ້ຳສາບານ ຄລິບຊ່ອງໃຫຍ່ຫັ້ນແຫຼະ ລາວຈັບພະລາວຂຶ້ນມານົບເດ້ ນົບຈົມໆ ນັ້ນລາວວ່າ ເຈົ້າບໍ່ຖ້ານົບພະ ຫຼື ສິ່ງສັກສິດນີ້ ເຂົາເຈົ້າຈະເປັນຄົນທີ່ຊື່ຕົງທີ່ສຸດ. ເຈົ້າບໍ່ຖ້າເຮັດ ເຈົ້າເຮັດບໍ່ດີ ມັນກໍບໍ່ດີຕໍ່ເຈົ້າຫັ້ນແຫຼະ. ກ່ອນຊິກິນນ້ຳສາບານຫັ້ນນະ ບັດສຸດທ້າຍບໍ່ກ້າກິນນ້ຳສາບານ ກໍສະແດງວ່າລາວ ທຸກສິ່ງທຸກຢ່າງທີ່ສອງພໍ່ລູກເວົ້າມາແມ່ນຄວາມຈິງ ທຸກສິ່ງທຸກຢ່າງທີ່ບ່າວບຸນນຳໄດ້ເວົ້າສູ່ທຸກຄົນໄດ້ຟັງແມ່ນຄວາມຈິງ. ນີ້ ສະນັ້ນແຫຼະ ຢາກໃຫ້ທຸກຄົນໄດ້ ຢ່າຕັດສິນໃນເລື່ອງທີ່ ບາງເລື່ອງທີ່ມັນຍັງບໍ່ຈົບ. ປາດໂທ້ ພີ່ນ້ອງເອີຍ ບ່າວບຸນນຳກໍຫຍຸ້ງຂະໜາດເລີຍ. ມາເຫັນ FC ລົບການຕິດຕາມຮອດເຈັດແປດຄົນກໍ ໂອ້ ກໍຖືວ່າສົມຄວນເນາະ ກໍບໍ່ເປັນຫຍັງ. ຢ່າງໜ້ອຍເຮົາກໍຮູ້ແຫຼະວ່າການໜັກແໜ້ນຂອງແຕ່ລະຄົນ ແລ້ວກໍຫຍັງຕ່າງ ມັນກໍເປັນແບບນັ້ນແຫຼະພີ່ນ້ອງ. ເອົາໄປເອົາມາເປັນ FC ສ່ຳທີ່ບໍ່ໜັກແໜ້ນ ພີ່ນ້ອງເອີຍເນາະ. ເຮົາຕ້ອງໜັກແໜ້ນເດ້ພີ່ນ້ອງເອີຍ. ເຮົາໄດ້ມີໂອກາດໄດ້ຢູ່ເປັນເລື່ອງເປັນລາວແລ້ວ ໄດ້ມີບຸນມາພົບກັນແລ້ວ ຢາກເຂົ້າໃຈເນາະ. ຂອບອົກຂອບໃຈທຸກທ່ານທີ່ເຂົ້າໃຈ ແລ້ວກະຢາກໃຫ້ກຳລັງໃຈບ່າວບຸນນຳເນາະ. ຖືວ່າມື້ອື່ນກໍຊິກຽມເດີນທາງແລ້ວເດ້. ຕອນນີ້ກໍມາກຽມເວົ້າເລື່ອງຢາຊິເອົາຂຶ້ນລົດ. ມື້ອື່ນກຽມເດີນທາງໄປປະຈຳ 2 ເດືອນ. ຢູ່ທາງພີ້ກໍກຽມຈັດເວົ້າເລື່ອງອ້າຍນ້ອງ ເວົ້າເລື່ອງໜ່ວຍປ້ອງກັນ ແລະ ໃຫ້ພໍ່ສົ່ງມາພີ່ນ້ອງເອີຍ. ເອົາລູກນ້ອງຂອງພໍ່ມາປະຈຳ ເອົາມາຈັກສອງຄົນມາປະຈຳ ເຝົ້າລົດເຝົ້າບ້ານເນາະ. ຄັນວ່າອ້າຍເຟືອງຫັ້ນກໍຄືວ່າຫັ້ນແຫຼະ ລົດຄັນບໍ່ສະຕາດໃນ 2 ເດືອນກໍຕ້ອງມີບັນຫາໂລດແຫຼະ. ແລ້ວກໍທຸກຢ່າງໃຫ້ມາໄດນ້ຳ ຕິດໄດນ້ຳອີ່ຫຍັງກໍດູດນ້ຳໄວ້ໃຫ້ເຂົາເຈົ້າໃຊ້. ການຢູ່ການກິນກໍຊິໄດ້ອາໄສຄອບຄົວນ້ອງນົກຢູ່ທາງຫຼັງເປັນຜູ້ເບິ່ງແຍງຕໍ່. ສຳລັບບ່າວບຸນນຳກໍຊິທຳໜ້າທີ່ໄປດູແລພຸ້ນ ແລ້ວກໍຂາຍສະໝຸນໄພຕໍ່. ພໍໄດ້ເປີດຕົວເປັນບໍລິສັດ ເປັນ CEO ເປັນເຈົ້າຂອງແບຣນແລ້ວເດ້. ເປັນແບຣນທີ່ວ່າກຳລັງນິຍົມຕອນນີ້. ເຮົາຕ້ອງໄດ້ສືບຕໍ່. ສ່ວນສາຂາຂອງພວກເຮົາດຽວນີ້ກໍຂະຫຍາຍໄປທົ່ວປະເທດ ແລ້ວກໍອອກທາງໄທ ອອກໄປທາງອາເມລິກາເນາະ. ກໍຖືວ່າກ້າວໄປຫຼາຍລະເນາະ. ຂໍຂອບອົກຂອບໃຈທຸກທ່ານທີ່ສະໜັບສະໜູນມາໂດຍຕະຫຼອດ ແລ້ວກໍເບິ່ງແຍງຕະຫຼອດໄປເນາະ. ຖືວ່າຈະມີແຕ່ແນວນັ້ນເດີພີ່ນ້ອງເນາະ. ຖືວ່າຄລິບນີ້ບ່າວນຳຈະຂໍອະນຸຍາດຈົບກັນສ່ຳນີ້ກ່ອນ. ຖ້າວ່າຜິດພາດປະການໃດ ບ່າວນຳຂໍໂທດຂໍອະໄພມາ ນະ ທີ່ນີ້ດ້ວຍເນາະ. ທຸກສິ່ງທີ່ບໍ່ດີບໍ່ງາມກະຕຳໜິຕິຕຽນກັນໄດ້ ແລ້ວກະຄຽງຄູ່ກັນໄປນຳກັນພີ່ນ້ອງເນາະ. ຄລິບນີ້ບ່າວນຳຂໍອະນຸຍາດກ່າວຄຳວ່າ ສະບາຍດີ.